ແມ່ນແຫຼະ. ໄປໄລ່ໃຫ້ລາວນະ ກີ້ນີ້ລາວຫາຄວາຍເດ້ພີ່ນ້ອງເອີຍ. ແມ່ນແຫຼະ. ມີຜູ້ລຸງຄົນໜຶ່ງ ແມ່ນບໍ່ຄວາຍລາວ? ແມ່ນແຫຼະ ຄວາຍ. ເຈົ້າຄືຮູ້? ຄວາຍພໍ່ເຖົ້າວອກ. ຄວາຍພໍ່ເຖົ້າຫຍັງເກາະ? ພໍ່ເຖົ້າວອກ. ພໍ່ເຖົ້າວອກ. ແມ່ນແຫຼະ. ໂອ້ຍ ລາວເບິ່ງລົດນີ້ໄດ໋ ແລ່ນຊົນລົດອີກເວນອີກໄດ໋ເຮົາຫະ. ກຸມຄິມ ໂອ້ ດີ ອ້າຍຖາມອີ່ຫຼີ. ໂດຍ. ຢາກໄດ້ຢູ່ບໍ່ລົດຈັກ? ຢາກໄດ້. ຕອນນີ້ມີຫຍັງສຳຄັນກວ່າລົດຈັກບໍ່? ບໍ່ມີ ລົດຈັກລະສຳຄັນກວ່າ. ແລ້ວເຮົາໄປຫັ້ນໄປນີ້ກະແບບ ສົມມຸດພວກອ້າຍໆບໍ່ເຂົ້າໄປນີ້ ບາງເທື່ອເຮົາກະຍ່າງອອກມາກະຄືຊິດົນເຕີບ. ກະບໍ່ໜ້າຊິໃຫ້ເວົ້າຫຼາຍ ເພາະວ່າພີ່ນ້ອງກະຄືຊິເຫັນແລ້ວ ພາບທີ່ນ້ອງເພິ່ນຍ່າງນະ ເພິ່ນຍ່າງໄປຫັ້ນໄປນີ້ ໄປພຸ້ນໄປພີ້ ກະຄືຊິເຫັນແຫຼະ ຕາມເບົາລີເບິ່ງ. ໂດຍ. ມັນກະຄືຊີວິດຈິງຂອງນ້ອງນະ ມັນກະຄືຊີວິດຈິງອີ່ຫຼີອີ່ຫຼໍ ທີ່ນ້ອງຕ້ອງເປັນແນວນັ້ນນະ ພີ່ນ້ອງເອີຍ. ຈຳກັດບໍ່ວ່າລົດແບບໃດ? ແບບໃດກະໄດ້ ຂໍແຄ່ວ່າບໍ່ຮ້າງພໍນະ. ເບົາລີເອງກະຮູ້ໄດ໋ພີ່ນ້ອງວ່າມັນເປັນອະບາຍະມຸກ ມັນເປັນທາງເສື່ອມແຫ່ງເງິນທອງນະ ແຫ່ງໂພກະຊັບ ແຕ່ວ່າເຮົາເອງກະບາງທີກະອົດບໍ່ໄດ້. ຈະໄດ້ລົດນັ້ນນະ ບໍ່ແມ່ນຫຍັງດອກ ກະບາບເຫັນຍ່າງຫັ້ນນະ. ໂດຍ. ອ້າຍກະເວົ້າຢູ່ ອ້າຍເວົ້າແລ້ວນຳຄລິບ ຖ້າມີຜູ້ຊ່ອຍ ຖ້າເງິນມັນບໍ່ພໍນະ ຖ້າເງິນມັນບໍ່ພໍແລ້ວ ອ້າຍຊິຊ່ອຍນຳ. ໂດຍ. ດຳ 1,000 2,000 ບາດ ອ້າຍຊ່ອຍໄດ້. ໂດຍ. ເອົາ ພີ່ນ້ອງ ບັນຍາກາດຊ່ວງແລງເນາະ ທາງເຮົາກຳລັງພາກັນອະນາໄມທີ່ດິນ ກຳລັງອະນາໄມທີ່ດິນໃໝ່ຢູ່. ໂອ້ ຕໍນີ້ກະຈະແມ່ນໄມ້ ຍາກໄມ້ຊາ ບໍ່ ມັນເປັນຕໍດິບນີ້ ແຕ່ກັບເຮົາບໍ່ໄດ້ຄຸມມັນປະຈຳແດ່ ພໍ່ລາວຫາກະຄຸມມື້ນີ້ ເລີ່ມຊິຮອດເຄິ່ງແລ້ວເດ້ພີ່ນ້ອງເອີຍ. ແຕກຊວດໆ. ກຳລັງເຜົາຕໍໄມ້. ກິນບໍ່ລະໝາກໂມ? ຜູ້ພໍ່ລາວກິນໝາກໂມ ຈູດເສຍ ຈູດເສຍຢູ່. ກິນບໍ່ໝາກໂມ? ບໍ່ເຫຼືອແລ້ວຕິ? ໝາກໂມພໍ່ຊ່າງເພິ່ນຝາກມາໃຫ້ນ້ອງອູນ້ອງອີ ແຕ່ວ່າເບົາລີລືມໃຫ້. ເປັນຫຍັງມື້ໜ້າຊິຊື້ມາແທນເພິ່ນ. ເອົາ ແຕ່ມັນຊິເປັນແນວໃດ ເອົາໄປຜ່າສູ່ພໍ່ລາວກິນ. ໄອ້ ມີດມີບໍ່? ບໍ່ ມີດອ້າຍກະໄດ້ ອ້າຍມີມີດຢູ່ ມີດປະຈຳລົດຢູ່. ບັນຍາກາດຍາມແລງເດີພີ່ນ້ອງເດີ ຢູ່ ໂອ້ ຄັກແລ້ວ ນີ້ ເອົາ ຂອງແທ້ ຢູ່ທີ່ດິນນ້ອງນ້ອຍ ຢູ່ກັບນ້ອງນ້ອຍກັບພໍ່ ສາມຄົນ ມື້ນີ້ກະໄດ້ພີ່ນ້ອງເອີຍ ພາກັນອະນາໄມ. ເບົາລີກະຍັງບໍ່ໄດ້ເມືອຈັກພັກພຸ້ນແຫຼະ ຊິອອກເມືອເນາະພີ່ນ້ອງເນາະ ຈັ່ງວ່າກັນ. ໝາກໂມພໍ່ໄດ້ມາແຕ່ໃສຊະໂຕນີ້? ຂອງສາວແກ້ວບໍ່? ນຳນາເຈົ້າບໍ່ໄດ້ຊ້ຳນາເນາະ ຫົດເມື່ອຍຊື່. ເອີຍ ຄືຢາກນຸ້ມແທ້ວະ ກິນໄດ້ບໍ່? ໂອ້ຍ ໄດ້ບໍ່? ກິນກ່ອນ ເຈົ້າກິນກ່ອນ. ປາດບ່ອນຍາກ. ລະວັງເດ້ ມີດອ້າຍຄົມເດ້ ຂອງແທ້ແລ້ວເດ້ ເຊັດແລ້ວແຫຼະ. ຢູ່ຮົ່ມກົກໝາກເປັນ ພີ່ນ້ອງ ຍັງດີມີກົກໝາກເປັນ ເປັນຮົ່ມ. ເບົາລີມານັ່ງກິນເຂົ້າຕອນທ່ຽງຫັ້ນກະ ໂອ້ ຮົ່ມຄັກຢູ່ໄດ໋ ລາວກະໄດ້ ເຢັນພີ່ນ້ອງເອີຍ ຮັບລົມເນາະ ສະບາຍໆເລີຍ ຢູ່ນີ້ກະໄດ້. ມຸດລຶມພໍແຮງເລີຍ. ກິນແລ້ວກະໄດ້ ເດ້ນີ້ ເບິ່ງ ເອົານີ້ມາໃຫ້ພໍ່ລາວ. ມີຂະໜົມຢູ່ ມັນຄວັນ ເອົາໃຫ້ພໍ່ຕູ້ນະ ພໍ່ຕູ້ ຂະໜົມເດ້ ມັນຊິເບິດແລ້ວໃນລົດເຮົາກະໄດ້ ກິນ ພໍໄດ້ຖືມາກິນ. ເຈົ້າຊິຍ່າງຜ່າມື້ນີ້ຕິ? ເຈົ້າ. ໃຫ້ເຮົາມາສົ່ງບໍ່ລະ? ບໍ່. ຢ້ານ ຍ່າງເບິ່ງ ຢ້ານວ່າອັນນັ້ນກະຊິເມືອ ສົ່ງແລ້ວຊິກັບ. ເອົາ ທາງແຫ້ງບໍ່? ທາງປຽກບໍ່ລະ? ບໍ່ ແຫ້ງແລ້ວ. ອ້າຍຄືເຫັນມັນທາງ ຕັ້ງແຕ່ຝົນຕົກກໍບໍ່ໄດ້ເຂົ້າຫານ້ອງເພິ່ນເລີຍ ພີ່ນ້ອງເອີຍ. ທາງມັນແຫ້ງ ມັນແຫ້ງແລ້ວ. ຍ່າງຜ່າໄປນີ້ ຄັນນ້ອງນ້ອຍມາຍ່າງກໍຕ້ອງຍ່າງຜ່າປ່ານີ້ນະພີ່ນ້ອງ. ແຕ່ວ່າຍັງໄຄ ແຕ່ລາວເປັນຜູ້ຊາຍ ບໍ່ມີຫຍັງຢ້ານດອກ. ຄັນຜູ້ຍ່າຜູ້ຍິງກໍບໍ່ໄຫວເນາະ. ກໍເບິ່ງກ່ອນເດີ ໃຊ້ເວລາເບິ່ງ ບ່າວລີຄາດຄະເນເບິ່ງ ຈາກນີ້ໄປນາລາວນີ້ ແລ້ວແຕ່ຍ່າງໄວຍ່າງຊ້າອີກ. ເອົ້າ ຍ່າງໄວນີ້ກໍ 20 ນາທີ ຮອດບໍ່ 20 ນາທີ? ໄວນະ. ເອົ້າ ຄັນຊ້ານີ້ກໍເຄິ່ງຊົ່ວໂມງແດ່ຈັກໜ້ອຍພຸ້ນແຫຼະ. ໂອ້ ໄກເຕີບໄດ໋ພີ່ນ້ອງ. ໂອ້ ເຕີບໜຶ່ງຢູ່. ເຮົາກໍມາຮັບຄວັນເນາະ ເຮົາມາຢູ່ພີ້ເປັນຫຍັງ? ເອົາມາໂຮງໝໍ ມາຢູ່ທ້າຍລົດອ້າຍພີ້ກໍໄດ້ນີ້. ສ່ວນນ້ອງເພິ່ນຫັ້ນຊິເຂົ້າບ້ານ ແຕ່ດຽວບ່າວລີຊິແລ່ນມາສົ່ງຄືເກົ່າຫັ້ນແຫຼະ. ແຕ່ເກົ່າກໍແລ່ນມາສົ່ງຢູ່ບ້ານ ພີ່ນ້ອງເອີຍ. ຊ່ວງແລງໆ ມາຖ່າຍຄລິບຖ່າຍທຳຢູ່ທີ່ດິນນ້ອງເພິ່ນ ແລ້ວກະຄັນຊິປະໃຫ້ຍ່າງເມືອກໍບໍ່ໄຫວລະ ໄກ ພີ່ນ້ອງເອີຍ. ກະຕ້ອງໄດ້ມາສົ່ງນ້ອງເພິ່ນ ແລ້ວກະບ່າວລີກໍກັບເມືອ ກະເມືອໄດ້ຢູ່ ເພາະວ່າເຂົ້າໄປໃນບ້ານເທື່ອໜຶ່ງແລ້ວ ມື້ນີ້ກໍໄດ້ ທາງກຳລັງແຫ້ງ. ຄັນຝົນລິນນີ້ກໍເອົາບໍ່ໄຫວອີກເດ້ ທາງເຂົ້າບ້ານນ້ອງນ້ອຍກໍ ໝື່ນ. ປາໂທ້ ຊ່ວງເຮັດເຮືອນບ່າວໜຸ່ມສາວຕ້າຫັ້ນ ອາໂກ ລົດບ່າວລີຄາຊິແມ່ນງ່າຍບໍ່ ປັ່ນຢູ່ແຖວນັ້ນ. ແຕ່ວ່າລົດຄັນເກົ່າພຸ້ນ ລົດຄັນຕົວໜຶ່ງຫັ້ນ ບໍ່ແມ່ນຄັນນີ້ ແມ່ນບໍ່ວະ? ເອີ ຄັນນີ້ກໍຄາ ຄັນນີ້ກໍຄາ ຄັນກ່ອນຫັ້ນຂາຍ ຄັນນີ້ກໍຄາ ປັ່ນຈະວ່າ ພີ່ນ້ອງເອີຍ ລຸຍໆ. ນີ້ກໍມັນຄາ ເຮົາກໍຍູ້ແລ້ວ. ໂອ້ຍ ຍິ້ມໃຫ້ກໍພໍແລ້ວເຈົ້ານະ ຍູ້ມັນບໍ່ພໍຊິໄປນະ. ເອີ ອ່ະ ມາລອງເບິ່ງດູ ມາຊິມເບິ່ງດູ. ລ້າງມືແລ້ວບໍ່? ໂອ້ ຈັກໄປບາຍຫຍັງມານີ້ ໄຫວບໍ່ແບບນີ້? ເອີ ເອົາໄດ້ຢູ່. ເອີ ເອົ້າ ແຮງເວົ້າແຮງຫົວບາດ ໄປແລ້ວ ຮົ່ວແລ້ວ ເບິ່ງ ໜັກເຕີບແລ້ວ. ເອົ້າ ບໍ່ ຈະຜ່າແຕ່ໃຈມັນນີ້ ອ້າຍຫຍິບກິນແຕ່ໃຈມັນ. ເອີ ໂອເຄ ອ້າຍມັກໝ່ອງກາງໆ ອ້າຍນະ ຈົກເຂົ້າກໍຈົກຢູ່ກາງ ອີ່ຫຼີ. ໂອ້ ມີດຄົມແທ້ເດ້ ມືອ້າຍນີ້ບໍ່ໄດ້ລ້າງ ເອົາໄປເອົາມາ. ໂອ້ ມັນກໍຫວານຄືກັນເຮີ້ຍ ໄດ້ເລື່ອງຢູ່. ພໍ່ລາວກໍມາຄຸມທີ່ ຄຸມເຮັດຮົ້ວເຮັດສວນຈົນມືດ ລາວກໍໄດ້ມາຢູ່ນຳກັນ ມາແຕ່ເຊົ້າ ກໍດີຢູ່ ມັນຊິອົບອຸ່ນ ມັນຊິໄດ້ອົບອຸ່ນ ມັນຊິໄດ້ລຶ້ງຄົນ. ຄົນບໍ່ມາໃກ້ເທົ່າໃດແຮງບໍ່ຢາກມາລະ. ມັນກໍເລີ່ມມາເລື້ອຍໆ ແລ້ວກໍເລີ່ມຊິນ ເລີ່ມຄຸ້ນເຄີຍນະພີ່ນ້ອງ. ຄັນເຮືອນ ສົມມຸດເຮືອນແລ້ວ ກ້າຢູ່ບໍ່? ຢູ່ຜູ້ດຽວລະ? ກ້າ. ຢູ່ໄດ້ເນາະ? ໄດ້ ຜູ້ດຽວສະບາຍ ຜູ້ດຽວນະ. ແຕ່ວ່າບາງຄົນຜູ້ດຽວກໍຫຼອນຄືກັນແຫຼະ ມັນຢູ່ໄກໝູ່ນີ້ນະ ກໍຢ້ານຄືກັນອີກເດ້. ເພາະວ່າມີໄຟຟ້າ ມີໂທລະສັບພໍ. ເອີ ຢູ່ໄດ້. ໄດ້. ມັນບໍ່ໄດ້ມີຂ່າວຕິແຖວນີ້? ບໍ່ໄດ້ມີວ່າຄົນເຫັນຜີເຫັນສາງຕິ? ເວົ້າ ເອົາ ເວົ້າຕົງໆຊະ. ບໍ່ມີແຖວນີ້. ແຕ່ວ່າເຈົ້າເວົ້ານຳອ້າຍວ່າຢູ່ໃສກໍ ຫຍັບໄປໜ້ອຍໜຶ່ງນີ້ບໍ່? ນາຄຳໃຕ້ຢູ່ນີ້ກໍມີ ບ່ອນທາງລົງນານ້ອງອູນ້ອງເອ. ຫັ້ນນະ ໂອ້ຍ ຕອນນັ້ນກໍ ອ້າຍຫາກໍອອກມາກີ້ນີ້. ບາງຕອນນັ້ນກໍລົດເຂົາເຈົ້າລົງ ບາງສອງສາມມື້ນີ້ລົດ ເສຍຊີວິດ. ບໍ່ ເຈັບ ແບບວ່າແລ້ວລະ ມັນລົງໄປເລີຍນັ້ນນະ ມັນຢາກມີຕະຫຼອດ. ບໍ່ແມ່ນເມົາແມ່ນຫຍັງບໍ່? ບໍ່ ການໄປກາງຄືນເດ້. ມີແນວຄວາມໝາຍວ່າ ຕອນນັ້ນແຮງກະເຕັກ ລົດໃຫຍ່ ລົດວີໂກ້ບໍ່ປີ້ນ ປີ້ນທ້ອງເລີຍ ຢູ່ໃນຫັ້ນ. ເອີ ຈັ່ງຊັ້ນບໍ? ແມ່ນລະ ເຮົາໄປຂາຍ ພົ້ງໄປຫຼາຍພິກເຕີບ. ແຕ່ວ່າຄົນບໍ່ເປັນຫຍັງ ເຈັບໜ້ອຍໜຶ່ງ. ໂອ້ ຄວາຍ ລາວເຫັນລາວບໍ່ ຄວາຍລາວ? ເຈົ້າວ່າແມ່ນໄປຈັກບໍ່? ຄວາຍ ແມ່ນແຫຼະ ແມ່ນແຫຼະ. ໃສເຈົ້າຂອງລາວເດ? ໄລ່ລົງ ໄລ່ແມ່ພໍ່ ໄລ່ລົງເວທົ່ງພຸ້ນ. ແມ່ນແຫຼະ. ໄປໄລ່ໃຫ້ລາວນະ ກີ້ນີ້ລາວຫາຄວາຍເດ້ພີ່ນ້ອງເອີຍ. ແມ່ນແຫຼະ. ມີຜູ້ລຸງຄົນໜຶ່ງ ເອີ ຊິແມ່ນບໍ່ຄວາຍລາວ? ແມ່ນແຫຼະ ຄວາຍ. ເຈົ້າຄືຮູ້? ຄວາຍຜູ້ເຖົ້າບອກ. ເອີ ພໍ່ເຖົ້າຫຍັງເກາະ? ພໍ່ເຖົ້າວອກ ພໍ່ເຖົ້າວອກ. ໂອ້ຍ ລະເບິ່ງລົດນີ້ເດ້ ແລ່ນຊົນລົດອີກເວນອີກເດ້ເຮົາຫະ ລົດເພິ່ນຊົນຫະ. ເຮີ້ຍ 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 ເຮີ້ຍ. ຄວາມໝາຍວ່ານາລາວຢູ່ພຸ້ນບໍ່? ພຸ້ນ ຢູ່ທີ່ນານ້ອງອູນ້ອງອີນີ້ເດ້. ເຮີ້ຍ ໃສ່ເດ້ຜູ້ເຈົ້າເພິ່ນເນາະ ຫາອຶກທຶກຢູ່ກີ້ນີ້. ໂອ້ ເຈົ້າຍັງບໍ່ເມືອຢູ່ບໍ່ຂາຍນະ? ບໍ່ ແຕ່ວ່າແມ່ນຄວາຍລາວບໍ່ລະ? ແມ່ນແຫຼະ. ເຮີ້ຍ ເຮີ້ຍ. ໂອ້ ຕົກໃຈ ຄວາຍມັນກະເລີ່ມບໍ່ຄ່ອຍຢາກມີ ແຕ່ວ່າຄືໃນບ້ານເບົາລີບໍ່ຄ່ອຍຢາກເຫັນແລ້ວເດ້ ແຖວນີ້ຍັງພໍຫາເຫັນ ຍັງພໍຫາໄດ້. ມື້ລົດຊົນ ໂອ້ຍ ອອກເລກຄວາຍ ອອກຄັກແນ່ເລີຍ ມື້ຊົນ ມື້ຊື້ໄຂ່ມົດແດງກັບນ້ອງນ້ອຍ ອອກເລກຄວາຍຕົງໆເລີຍພີ່ນ້ອງເອີຍ. ຄວາຍມາລັດໜ້າລົດເບົາລີ. ກີ້ນີ້ຜູ້ເຈົ້າເພິ່ນຫາອຶກກະທຶກຢູ່ ຫາຄວາຍ. ອັນນີ້ບັດແລ້ວນີ້ຫາ ໂອ້ຍ ມີດອ້າຍ ຖືກມືເດ້ ຫາປ້າຍມາປັກໄວ້ເລີຍບັດເລີຍ. ໂດຍ. ຕ້ອງຂຽນວ່າແນວໃດ? ຮະ? ຫ້າມຖິ້ມຂີ້ເຫຍື້ອ. ໂດຍ. ນີ້ມັນຫຼາຍ ເລີ່ມກອງຂຶ້ນແລ້ວນີ້ຫັ້ນນະ. ແມ່ນແຫຼະ. ຖ້າຝັ່ງໄທກະຫ້າມຖິ້ມຂະຫຍະ ບ້ານເຮົານີ້ຫ້າມຖິ້ມ ຂີ້ເຫຍື້ອ ຫ້າມຖິ້ມຂີ້ເຫຍື້ອ. ຕ້ອງມີປ້າຍມາຂຽນແລ້ວປັກໄວ້. ໂດຍ. ຄັນເຮົາປັກແລ້ວເຂົາເຈົ້າກໍຊິໄຄແນ່ນະພີ່ນ້ອງ. ຄັນຄົນໃດຄົນໜຶ່ງມາຖິ້ມ ກໍຖິ້ມຕາມກັນ ມີຕໍ່ກັນ ເບົາລີກໍຖິ້ມຄືກັນ ເກັບໄວ້ແລ້ວຖິ້ມແຕ່ເກົ່າ. ຮະ ຖິ້ມໄປເລື້ອຍໆນະ. ໂດຍ. ຄົນໜຶ່ງຖິ້ມແລ້ວ ໂອ້ ຕາຍແລ້ວ ເຈົ້າຂອງທີ່ດິນບໍ່ໄຫວ. ໂອເຄ ເລີ່ມແລ້ວ ເລີ່ມແລ້ວ ຕໍ່ເຮົາກໍໄດ້ ເລີ່ມຄຸ້ມຄິມ ຄຸ້ມຄິມ. ໂອ້ ໂອ້ໂທ້ ປີ້ງຊີ້ນເດ້ເນາະ ຄືຊິແຊບຄັກ. ໜັງປີ້ງ ຈີ່ໜັງ ຈີ່ໜັງບໍ່? ແມ່ນເດ້. ໂອ້ ປີ້ງກະປູ ປີ້ງຫຍັງຄັກແດງໆແບບນີ້. ແມ່ນເດ້. ໂອ້ ຄັກໆໆໆ. ບໍ່ຍາວດອກ ບໍ່ຍາວ ແມ່ນ ນຶກເຫັນບໍ່ຍາວໂລດແບບນີ້. ແມ່ນລະ. ໄອ້ເຜົາໜູເຜົາຫຍັງນະ ຄັກ ຄົນມັກເຮັດກິນ ຄົນຄືເພິ່ນ. ດຽວຫາໝ່ອງນັ່ງກ່ອນຈັກໜ່ອຍ. ໂດຍ. ພໍລາວເລີ່ມຊິເມືອແລ້ວ ລາວຊິຕຽມແລ້ວເດ້ ເພື່ອເມືອຮອດພຸ້ນມັນກໍຄ່ຳ ເມືອສົ່ງແລ້ວກໍວ່າບໍ່ເມືອ ຊິຍ່າງມາເອງວ່າຊັ້ນ. ໄລ່ມັນກັບມາໝ່ອງເກົ່າພີ່ນ້ອງ ມັນກັບມາອີກແຫຼະ. ມັນຈະຂຶ້ນໂຄກເດ້. ເອົາເລີຍ ເອີ ໃຫ້ເດ້ ໃຫ້ເດ້ ຄົນແມ່ນບໍ່ ເຈົ້າຂອງລາວບໍ່ຫາ? ໃຊ່. ເອົ້າ ຜູ້ນັ້ນໄລ່ມາອີກ. ຮະ ແມ່ນຄວາຍລາວ. ແມ່ນບໍ່? ເອົ້າ ເຈົ້າຄືວ່າຄວາຍຜູ້ນັ້ນຊະ ເຈົ້າກໍເວົ້າໄປຊື່ ໆ ລາວຫາເດ້. ໂອ້ຍ ເດັກຄວາຍ ເຫັນຄວາຍຜູ້ນີ້ກຳລັງຊິລົງຖຽງນີ້ໄປຈັກ. ແມ່ນແຫຼະ. ອ້າຍກໍນຶກວ່າເຈົ້າຮູ້ຄັກແນ່ຊີ້ດອກ ເຮົາລະໄປລັດໄລ່ ເຮົາລະໄປລັດໄລ່ຄັກແນ່ພີ່ນ້ອງເອີຍ. ໂອ້ຍ ແມ່ນ ຊີວິດຊີວາ. ຍຳໝາກນີ້ໃຫ້ພໍ່ລາວຊະ ໃຫ້ພໍ່ລາວ ມັນຄືຊິຍັງໄດ້ຢູ່ ແລ້ວຫິວມາໄດ້ຢູ່. ໝາກນີ້ ມັນງາບຕອດກົ້ນຕ້ຽວ. ເອີ ຄັກຢູ່ດອກເຈົ້າ. ເອົ້າ ຄືຊິຫາຍໄປຫຼາຍມື້ແລ້ວເບິ່ງຊົງ. ໂດຍ. ເຈົ້າ ແຕ່ກ່ອນເບິດເທື່ອລະສົບ. ນັ້ນແຫຼະ. ໄປພີ່ນ້ອງ ມາຄຸຍກັບນ້ອງນ້ອຍເພິ່ນສັກພັກ ແລ້ວກໍຊິເມືອສົ່ງຢູ່ເຮືອນ ແລ້ວຈັ່ງວ່າກັນ. ໂດຍ. ກິນ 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 ລະວັງໄດ໋ມີດ. ໂອ້ ຂອງແທ້ໄດ໋. ເອົາອີ່ຫຼີ ເວົ້າອີ່ຫຼີ ມີດຫາກໍຊື້ໄດ໋. ໄດ້ຫຍັງກິນແລງ? ມາກິນຢູ່ເຮືອນ ມານອນເຮືອນກັບໃຜ? ກັບພໍ່ເຖົ້າບໍ່ ແມ່ເຖົ້າບໍ່. ຈັກໃຜຊິເມືອນີ້. ຜູ້ພໍ່ລາວເມືອແຫຼະ ປ້ອງແປ້ງປ້ອງ ໂດຍ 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 ພໍ່ ໂດຍ. ເອົາມາຄຸມໄຟ ພໍດີແລ້ວເຮົາກໍນັ່ງເບິ່ງໄຟຈັກໜ່ອຍ. ຟືນບັ້ງໄຟຍາມປິວໆເທົ່າໃດ ວາບໄປໂລດໄດ໋ນີ້ພີ່ນ້ອງ. ໄໝ້ປ່າໃຫ້ເວນກຳອີກ. ຊິວ່າຍ່າງ ແລະ ເມືອແຫຼະ. ເພື່ອຊິຮອດຄ່ຳ. ວ່າຫຍັງເມືອສົ່ງລາວກໍວ່າຢ່າ ຄືວ່າເຄີຍເມືອຢູ່ເນາະ. ແມ່ນແຫຼະ. ເຄີຍໄປເຄີຍມາທີ່ລະ ຄົນຢູ່ບ້ານເຮົາແຕ່ກີ້ກໍໄດ້. ເອົາໄປມາ ລົດມັນກະໄວຢູ່ ແຕ່ວ່າມັນກະດຶງດັງດຶງດັງອີກ ລົດກໍໄດ້ ເພື່ອໄປເພື່ອມາ. ມີໃຜໄປຫາຢູ່ນະ? ມີເຂົາສາວແກ້ວ ແລ້ວກະອີກໃຜອີກຜູ້ໜຶ່ງບໍ່ຮູ້ ແລ້ວກະບ່າວພັດໄຊ ແລ້ວກະ ກັບ ເອື້ອຍນະ ພັນລະຍາເພິ່ນ. ແມ່ນ. ຍັງບໍ່ທັນເປັນພັນລະຍາບໍ? ແຕ່ວ່າກໍຢູ່ນຳກັນແຫຼະ ຊິເວົ້າແບບໃດ? ແລ້ວຄວາມໝາຍລາວຍັງບໍ່ທັນແຕ່ງງານ. ຄັນຊິເວົ້າເມຍກໍຍັງບໍ່ທັນແຕ່ງງານເດ້ ຜູ້ສາວຊັ້ນເນາະ. ແມ່ນ. ຜູ້ສາວຊະ ມັນດູດີນີ້ ທາງນ້ອງພັດໄຊເພິ່ນກໍໄດ້. ເພິ່ນໄປພໍ້ເບົາລີຢູ່ເຮືອນພໍ່ຊ່າງຫັ້ນແຫຼະ ຄຸຍກັນ ເພິ່ນວ່າຢາກມາຫານ້ອງນ້ອຍ ຊື້ຕົ້ນໄມ້ມາໃຫ້ນ້ອງນ້ອຍ ແຕ່ວ່າໂທບໍ່ຕິດ ເບົາລີເອົາເບີໃຫ້ ເອົາເບີໃຫ້ໂທຕິດກໍບໍ່ຮັບ. ລາວກໍເລີຍວ່າສ່ຽງ ແລ້ວມື້ວານນີ້ກໍຫຼາບມາກໍບໍ່ເຫັນ. ເຮົາໄປແຍ່ໝາກແດງ ໄປແຍ່ໝາກແດງ ສາກໂທລະສັບ. ເຫັນຜູ້ບ່າວເຮັດຈຶ່ງ ໂອ້ ເປັນທຳມະດາເວີຍ. ໂອ້ຍ ເມື່ອຍເດ້. ແລ້ວຈັ່ງເວົ້າກັນເປັນການເປັນງານກ່ອນ ຜູ້ບ່າວກໍເລີຍຈັ່ງເອົາ. ວອງແຕ່ນ້ອຍໄດ໋. ບໍ່ ເບິ່ງຊື່ ເຮົາເບິ່ງຊື່ເດ້. ອ້າວ ກໍຕ້ອງມີ ຄັນຖ້າແບບເບິ່ງໜ້ອຍໜຶ່ງ. ບໍ່ໄດ້ນ້ອຍແຫຼະ ອ້າຍເບິ່ງຈົນຕາຄ້າງ ຍັງຊິວ່ານ້ອຍຢູ່. ໂອ້ ບໍ່ທຳມະດາເວີຍ ເຈົ້າຊູ້ແລ້ວເບິ່ງໃນອະນາຄົດ ຄົນ ບໍ່ນາ ຮັກດຽວໃຈດຽວ. ອາໂກ ມີແຕ່ຫຼາຍຄົນ ຫຍອກເດີ. ສຸດແລ້ວແຕ່ເຈົ້າແຫຼະ ໃນຊີວິດເຈົ້າ. ເຈົ້າຈະເຮັດແນວໃດກໍແລ້ວແຕ່ ແນວໃດມັນດີມັນງາມ ແນວໃດມັນບໍ່ດີກໍເຈົ້າເລືອກປະຕິບັດເອົາ ເຈົ້າກໍໃຫຍ່ໄປເອງແຫຼະ. ໂດຍ. ແມ່ນລະວະ? ແມ່ນລະ. ເຈົ້າຢາກເດີນທາງລ້ຽວເຈົ້າກໍເດີນ ຢາກເດີນທາງຊື່ກໍເດີນ. ແມ່ນແຕ່ວ່າ ຈັກຢູ່ເຫລອ? ຈັກມັນຫຍັງກໍຈັກເບິດແລ້ວເຫລອວະ? ຮູ້ຢູ່ ຮູ້ຢູ່. ຄັນບໍ່ຈັກແລ້ວຖາມອ້າຍ. ບາງເລື່ອງ ເອົ້າ ອ້າຍຮູ້ອ້າຍກໍບອກເດ້. ໂດຍ. ອ້າຍກໍບໍ່ໄດ້ວ່າອ້າຍປະສົບການຫຼາຍດອກ ແຕ່ບາງເລື່ອງກໍພໍຮູ້ນະ. ໂດຍ. ແຕ່ບາງເລື່ອງກໍບໍ່ຮູ້ຄືກັນ. ມາອົບອຸ່ນທີ່ໃໝ່ນ້ອງເພິ່ນ ເພາະວ່າ FC ກໍກຳລັງຕິດຕາມໃຫ້ຄວາມສົນໃຈນ້ອງນ້ອຍຄ່ອນຂ້າງຫຼາຍ ຫຼາຍແຮງອີ່ຫຼີ. ນັບຈາກມື້ທີ່ບໍລີມາຖ່າຍນ້ອງເພິ່ນຂາຍໄຂ່ມົດແດງຫັ້ນກະ ປາດ ພີ່ນ້ອງສົ່ງມາຫານີ້ຖະຫຼົ່ມທະລາຍເດ້ພີ່ນ້ອງ. ເຈົ້າໄດ້ເບິ່ງຢູ່ບໍ່? ເຫັນເຂົ້າໄປອ່ານຢູ່ໃນ ແມ່ນ. ເພິ່ນເວົ້າແນວໃດນີ້? ເພິ່ນຢາກໃຫ້ເຮັດຕູບນະ. ຢາກໃຫ້ເຮັດຕູບຫຼາຍ. ຢາກໃຫ້ເຮັດຕູບ ແລ້ວກະຊື່ນຊົມຊື່ນຊອບ ແລ້ວຄົນເບິ່ງຫຼາຍດີເດ້ພີ່ນ້ອງ ຫຼາຍແຮງ. ໂດຍ. ຄລິບນ້ອງຄລິບນັ້ນຫັ້ນນະ ແບບວ່າຫຼາຍຟູບຸບໆໄປເລີຍ ຈັກວ່າຊິ 60,000 ແລ້ວບໍ່ຈັກຕອນນີ້. ໂດຍ. ແຕ່ກໍຍັງສູ້ຄລິບແລກໆທີ່ບໍລີມາຫາບໍ່ໄດ້. ໂດຍ. ສົ່ງມາຫາແລ້ວໄປຫາຢູ່ຖຽງຫັ້ນ ປ້າ ເປັນແສນສອງແສນວິວໄດ໋ ຕອນນັ້ນມາແລກໆຫັ້ນນະ. ໂດຍ. ແສນສອງແສນຄົນເບິ່ງ ບໍ່ໄດ້ແມ່ນນ້ອຍໆໄດ໋ ຄົນຫຼັກແສນນະ. ແມ່ນລະ. ໂອ້ ຫຼາຍອີ່ຫຼີພີ່ນ້ອງເອີຍເນາະ ຍອມຮັບເລີຍວ່າຫຼາຍ. ໂດຍ. ທາງແຟນເພຈນຳ ທາງແຟນເພຈນີ້ແຮງຫຼາຍ. ໄປຕະຫຼາດຕະລີບໍ່ມີຄົນທັກແດ່ບໍ່? ມີຢູ່. ເພິ່ນຈື່ແມ່ນບໍ່? ແມ່ນ ເພິ່ນວ່ານ້ອງນ້ອຍບໍ່ FC ເດີ ເພິ່ນຕິດຕາມຕະຫຼອດ ເພິ່ນວ່າ. ມີຢູ່. ຫຼາຍໆ ຫຼາຍຢູ່ເດີ. ໂດຍ. ພີ່ນ້ອງ ຄືລິ້ງລົງສະຫວັນລົງເຊໂນໄປຫຍັງນີ້ ມັນຕ້ອງມີຄົນທັກຈັກຄົນນະ. ເອົາ ຫຼືມາຍ່າງຢູ່ຝັ່ງໄທນີ້ ລອງໄປຍ່າງເບິ່ງຢູ່ແຖວມຸກດາຫານບໍ່ ຢູ່ໃສນີ້ມີພີ່ນ້ອງ. ໂດຍ. ແຕ່ວ່າສ່ວນຫຼາຍກໍພີ່ນ້ອງຝັ່ງໄທເພິ່ນຕິດຕາມຫຼາຍ. ໂດຍ. ພີ່ນ້ອງຂອງລາວເຮົາກໍຫຼາຍ ພີ່ນ້ອງຍອມຮັບຢູ່ວ່າຫຼາຍ ເພິ່ນຮູ້ຈັກໃນແຟນເພຈກໍຄ່ອນຂ້າງຫຼາຍ. ພີ່ນ້ອງເອີຍ ກະເຫັນດີນຳຢູ່ ເພິ່ນວ່າຢາກໃຫ້ເຮັດຮ້ານເຮັດ ມີໂອກາດມີເວລາກໍຈັ່ງພາກັນມາເຮັດ ນີ້ກໍເໝາະສຸດລະ ເຮັດຢູ່ນີ້ພີ່ນ້ອງ. ໂດຍ. ແຕ່ວ່າເຮົາຫາເວລາເຮັດບໍ່ໄດ້ຊື່ໆ ນີ້ກໍໄດ້. ກັບບໍລີເວົ້າເລື່ອງຊື້ລົດຈັກໃຫ້ນ້ອງເພິ່ນ ເລື່ອງມື້ຄືນນີ້ກໍບໍລີນັ່ງເວົ້າຢູ່ເຮືອນ ເລື່ອງວ່າຢາກໄດ້ລົດມໍໄຊໃຫ້ນ້ອງເພິ່ນນະ. ເຫັນຢູ່ ເຫັນຢູ່ບໍ່? ເຫັນຄລິບອ້າຍຢູ່ບໍ່? ຍັງບໍ່ທັນເບິ່ງຕອນນີ້. ຍັງບໍ່ທັນເບິ່ງຕອນນີ້ ເພາະວ່າປິດເນັດໄວ້ຢູ່ເດ້. ໂດຍ. ເນັດກໍເປືອງເປືອງ. ມື້ລະ 10,000 ຈັກຊິເອົາເງິນມາໃສ? ເອີຍ ເຫັນເຮຍຢູ່ກີ້ນີ້ ຫົວເລາະ ຊິເອົາມາແຕ່ໃສ ເຫັນເຮຍຢູ່. ບໍ່ ມື້ລະ 10,000 ໃດ ມື້ໜຶ່ງ ມື້ລະບັດນະ. ເດືອນກໍ 300,000 ຕິເຮີ້ຍ. ແມ່ນນະ. ກຸ້ມຢູ່ບໍ່ 10,000? ໄດ້ມື້ໜຶ່ງ ເທື່ອກໍບໍ່ຮອດຊ້ຳ. ເຈົ້າຕ້ອງສະໝັກເປັນອັນນີ້. ເຮົາໄປ ເອົາມາ 200,000 ຊິເຕີມໃຫ້. ໄດ້ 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 ດຽວຫຼັງກ້ອງ. ຫຼັງກ້ອງໄດ້ ກໍວ່າໜ້າກ້ອງ ຊິເປັນຫຍັງ ຊິມີຄວາມລັບຄວາມ ເອົາມາ ອ້າຍເຕີມເດືອນ 200,000 ເດືອນລະ 300 ຫຼິ້ນໄດ້ບໍ່ຈຳກັດ. 200,000 ກີບ. ຫຼິ້ນໄດ້ ຫຼັງກ້ອງເພິ່ນວ່າ ຫຼັງກ້ອງຊິເຮັດໄດ້ ຊິບໍ່ໃຫ້ນະ ຊິຂູ່ເອົາມີດຈີ້ແລ້ວນະ ເບິ່ງຊົງນີ້. ໂອ້ ເຮງຜູ້ຊາຍກັບຜູ້ຍິງເດີ ເຈົ້າເດີ. ເຮົາມີມີດ ເຮົາມີມີດ. ເອີເນາະ ວ່າເຮງໜ້ອຍກໍຊຸບເຂົ້າບາດໜຶ່ງກໍລຽບຮ້ອຍແລ້ວເນາະ. ແມ່ນ ມີດຢູ່ໃກ້ ມີດກໍເຂົ້າ. ໂອ້ຍ ເວີຍ ພີ່ນ້ອງເອີຍ ຢ່າມັນມືດ ມັນນີ້ຫຼາຍໄປແຮງມືດ. ເອີ ມັນກໍແຈ້ງຢູ່ເດ້ເຮີ້ຍ ກໍໄດ້ຢູ່ ມີແຟດຢູ່. ມາອົບອຸ່ນທີ່ໃໝ່ນ້ອງເພິ່ນຊ່ວງແລງໆ. ໂດຍ ພີ່ນ້ອງ ມາຈູດຕໍ່ ມາຄຸມຕໍ່. ມາຄຸມຕໍ່. ໂດຍ. ກໍເວົ້າກັບພໍ່ເພິ່ນຢູ່ວ່ານ້ອງເພິ່ນຢາກມາ ແຕ່ວ່າມັນກໍມາບໍ່ໄດ້ ທາງເອື້ອຍເພິ່ນໄປຫາຢູ່ນານະ. ໂດຍ. ເພິ່ນກໍໄປຢ້ຽມຢູ່ພຸ້ນ ແຕ່ວ່າບໍ່ໃຈບໍ່ລີກໍບອກທີມງານວ່າຢາກໃຫ້ກັນ ພາກັນມາຢູ່ພີ້ນະ. ຖ້າມາຢູ່ພີ້ມັນກໍຕ້ອງມີຕຽງ ມີຫຍັງ ມີຕູ້ ມີຫຍັງບໍ່? ແມ່ນນະ. ອ້າຍເພິ່ນບໍ່ໄດ້ຄ່ອຍລົງສະຫວັນເນາະ ມີຕຽງມາ. ມີຕຽງນີ້ແຫຼະ ຢ້ານອີກຜູ້ໜຶ່ງ ຢ້ານອີກຢ່າງໜຶ່ງ ຢ້ານເຂົາລັກ. ລ່າມໂສ້ໄວ້ເຮົາກະ ບາດໂທ ປານນັ້ນບໍ່ ເອີ ຊິລັກໄປແນວໃດ ໃຊ້ລົດໄຖບໍ່? ແມ່ນລະ ແລ້ວບາງຄົນກໍເຈົ້າກໍພວກໄວລຸ້ນອີ່ຫຍັງ. ພວກໄວລຸ້ນນີ້ ຖາມອີ່ຫຼີ ອ້າຍຖາມອີ່ຫຼີ. ໂດຍ. ຢາກໄດ້ຢູ່ບໍ່ລົດຈັກ? ຢາກໄດ້. ຕອນນີ້ມີຫຍັງສຳຄັນກວ່າລົດຈັກບໍ່? ບໍ່ມີ ລົດຈັກລະສຳຄັນກວ່າ ແລ້ວເຮົາໄປຫັ້ນໄປນີ້ກະແບບ ສົມມຸດພວກອ້າຍບໍ່ເຂົ້າໄປນີ້ ບາງເທື່ອເຮົາກໍຍ່າງອອກມາກໍຄືຊິດົນເຕີບ. ກະບໍ່ໜ້າຊິໃຫ້ເວົ້າຫຼາຍ ເພາະວ່າພີ່ນ້ອງກໍຄືຊິເຫັນແລ້ວ ພາບທີ່ນ້ອງເພິ່ນຍ່າງນະ ເພິ່ນຍ່າງໄປຫັ້ນໄປນີ້ ໄປພຸ້ນໄປພີ້ ກໍຄືຊິເຫັນແຫຼະ ຕາມເບົາລີເບິ່ງນະ. ໂດຍ. ມັນກໍຄືຊີວິດຈິງຂອງນ້ອງນະ ມັນກໍຄືຊີວິດຈິງອີ່ຫຼີອີ່ຫຼໍ ທີ່ນ້ອງຕ້ອງເປັນແນວນັ້ນນະ ພີ່ນ້ອງເອີຍ. ຈຳກັດບໍ່ວ່າລົດແບບໃດ? ແບບໃດກໍໄດ້ ຂໍແຄ່ວ່າບໍ່ຮ້າງພໍນະ. ຂໍແຄ່ບໍ່ຮ້າງຄືກະທໍ້ກໍພໍ. ແມ່ນ. ເວົ້າງ່າຍໆ ຂໍໃຫ້ມັນຕີນມັນປິ່ນ ຂໍໃຫ້ມັນພາໄປຕະຫຼາດໄດ້ເຖາະ. ແມ່ນເລີຍ. ເອີ ແນວນັ້ນເນາະ. ແບບໃດກໍໄດ້. ມັນໄປຮອດກາງທາງບໍ່ໄດ້ຢູ່ ບໍ່ເອົາຄືກັນ ໄປຈັກໜ້ອຍຢູ່ ຈັກໜ້ອຍຢູ່. ຄັນວ່າຊິເປັນມືສອງກະແມ່ນຂໍໃໝ່ໆແດ່ແມ່ນບໍ່? ໂດຍ. ກໍເຂົ້າໃຈເຈົ້າຢູ່ດອກ. ໂດຍ. ຊື້ລົດມາ ຊື້ລົດມາແປງກໍບໍ່ປານໄຫວເລີຍເນາະເຮີ້ຍເນາະ. ແມ່ນເລີຍ. ຫາເງິນແປງລົດອີກເວນອີກ. ແມ່ນເລີຍ. ເຂົ້າໃຈຢູ່ຕອນນີ້ກະ ຢ້ານວ່າບາງຄົນ ອ້າຍຖາມນ້ອງຄົນໜຶ່ງຢູ່ເຊໂປນ ມັກຫຍັງໃນໃຈນະ ແຕ່ກໍຖາມວ່ານ້ອງເພິ່ນເລືອກມາກເລື່ອງຫຍັງບໍ່ ເຮົາຖາມເລື່ອງຄວາມມັກສ່ວນໂຕເດ້. ໂດຍ. ບໍ່ແມ່ນວ່າເລື່ອງການຊ່ວຍເຫຼືອເດ້ ຖາມເລື່ອງ ຖ້າວ່ານ້ອງເພິ່ນມີເງິນເອງຫັ້ນນະ ເຈົ້າຊິຊື້ລົດແບບໃດ? ເພິ່ນບອກວ່າຢາກໄດ້ລົດຄິກ. ລົດຄິກ. ຮອນດ້າຄິກ. ແບບໃດເນາະບາດ? ອ້າວ ລົດສາຍພານ ລົດຄິກເດ້. ແບບວ່າບໍ່ໄດ້ເຂົ້າເກຍ. ແບບລົດບັກໄຊບໍ່? ບໍ່ແມ່ນ ລົດພັດໄຊ PCX ນະ. ແບບລົດດຸດມາຕອນໜ້າແມ່ນບໍ່? ເອີ ມັນຄ້າຍໆແບບນັ້ນແຫຼະ ແຕ່ວ່າມັນຄົນລະຍີ່ຫໍ້. ໂດຍ. ອ້າຍເພິ່ນມາແບບນັ້ນນະ ມັນຄືຮູ້ສຶກວ່າເປັນຍີ່ຫໍ້ຢາມາຮານີ້ແຫຼະ ແບບນັ້ນແຫຼະ ປະມານນັ້ນແຫຼະ. ໂດຍ ໂດຍ. ແຕ່ວ່າມັນບໍ່ເໝາະກັບໜ້າເຈົ້າ. ແມ່ນເລີຍ. ເພາະວ່າມັນຕ້ອງລົດມີເກຍ. ໂດຍ ມັນຕ້ອງທາງຍາງລົດແບບນັ້ນເນາະ. ແມ່ນແຫຼະ ແມ່ນແຫຼະ ຕ້ອງເປັນລົດເວບຫັ້ນແຫຼະ ຖືກແລ້ວ. ໂດຍ. ລົດເວບ ເວບ 100 ເວບໄອ ຖືກຕ້ອງ ລົດນ້ອງ ລົດມີເກຍນະ. ໂດຍ. ລົດປ່ຽນເກຍ ລົດນີ້ນັ້ນໄດ້ ລົດສາຍພານນີ້ບໍ່ແນະນຳ ບໍ່ຜ່ານ. ດິນຊາຍທາງຍາກ. ບໍ່ ດິນຊາຍ ແມ່ນ ລົດດິນຊາຍມັນເປັນນ້ຳເປັນໃນເດ້. ໂດຍ. ມັນກໍເຂົ້າໃຈຢູ່. ເຮັດແນວໃດຊິໄດ້ບັດນີ້? ຈັ່ງໃດ? ຈັກເພື່ອຊິຫາເງິນຊື້ກໍ ປາໂທ້ ຫຼາຍສິບເຕີບ. ຢູ່ພຸ້ນໄປແຍ່ໄຂ່ມົດແດງກໍພໍໄດ້ກິນແລ້ວກໍແລ້ວຕິ ບາງມື້ຕິ. ໂດຍ. ບາງມື້ໄດ້ຫຼາຍແດ່ກໍພໍໄດ້ຂາຍ. ບາງມື້ເຮົາຂາຍກໍພໍດີໄດ້ຊື້ກິນນະ ມັນບໍ່ພໍຊິໄດ້. ຊື້ບັດຊື້ຫຍັງໄປແລ້ວກໍແລ້ວໄປ. ແມ່ນເລີຍ. ຊື້ບັດເຕີມເງິນອີ່ຫຍັງແລ້ວກໍແລ້ວຈ້ອຍ. ໂດຍ. ເວົ້າງ່າຍໆ ໝົດຫວັງນະເນາະ ຄັນຊິຫວັງອີ່ຫຼີນີ້. ແມ່ນເລີຍ. ນອກຈາກຟຸກຖືກເລກຖືກເບີມາແບບນັ້ນນະ ຈັ່ງໄຄນີ້. ໂດຍ. ເລກຊື້ຢູ່ບໍ່? ບໍ່ ບໍ່ຮູ້ອີກວ່າຊື້ເລກແບບໃດ ບໍ່ເປັນ ບໍ່ເຄີຍຈັກເທື່ອ. ບໍ່ເຄີຍຊື້ເລກໃຊ່? ແມ່ນ ຈັກ ຄັນແມ່ນຊື້ກໍຈັກຊິຊື້ແບບໃດ ບໍ່ເຄີຍອີ່ຫຼີນີ້. ບໍ່ເຄີຍກໍດີແລ້ວ ກໍບໍ່ໄດ້ສະໜັບສະໜູນເລື່ອງນີ້. ບ່າວລີເອງກໍຮູ້ໄດ໋ພີ່ນ້ອງວ່າມັນເປັນອະບາຍະມຸກ ມັນເປັນທາງເສື່ອມແຫ່ງເງິນທອງນະ ແຫ່ງໂພກະຊັບ ແຕ່ວ່າເຮົາເອງກໍບາງທີກໍອົດບໍ່ໄດ້ ຢາກຊື້ ເຫັນໝູ່ຊື້ ບາງທີເຫັນບ່າວຍາວ ບ່າວຕູນ ວ່າຫຍັງເພິ່ນພາຊື້ແລ້ວກໍຊື້ນະ ແຕ່ກໍບໍ່ໄດ້ເຖິງກັບວ່າເປັນງົມງາຍ ຊື້ເປັນເບິດເປັນລ້ານ ບາງຄົນອີ່ຫຼີໄດ໋ ງວດໜຶ່ງເບິດ ໂອ້ ຫຼາຍລ້ານ. ແຕ່ບ່າວລີກໍບາງທີກໍງົມງາຍເຕີບ ມື້ລົດຊົນກໍເບິດແສນໜຶ່ງ. ສຸດທ້າຍບໍ່ຖືກ. ມື້ກ່ອນນະ 30 ພັນ ກໍບໍ່ຖືກ ຖືກຕົວດຽວ. ຊື້ຫຍັງວະ ຊື້ 76 ມັນອອກ 26 ບໍ່ ຫຼືຫຍັງແຫຼະ ຕອນນັ້ນກໍ ມັນ ໂອ້ ຍາກ ຍາກ ຄືຊິບໍ່ມີບຸນວາສະໜາທາງນີ້. ຜູ້ຖືກກໍລວຍບາດດຽວ ບໍ່ເຈົ້າຖືກເນາະ. ແມ່ນ. ລວຍບາດດຽວ. ໄຄຢູ່ເຮົາແບບ ຢ່າລືມມາເດີ ຄັນຖືກເລກແບບລວຍໆນີ້ເດີ. ປ້າ ເອົາອີ່ຫຼີ. ຈັກຊິໄປຊື້ແບບໃດ? ຄັນຊື້ເລກ ຄັນຖືກເລກ ໄດ້ຍິນບໍ່ຂ່າວ 16 ຕື້ 16 ຕື້ຕອນນັ້ນ? ໄດ້ຍິນຢູ່. ຄັນເຈົ້າຖືກ ເຈົ້າຊິເອົາຫຍັງໃຫ້ອ້າຍ? ຂໍຢ່າງໜຶ່ງໄປ ຄິດກ່ອນ ຄິດກ່ອນ ຂໍຊິ້ນໜຶ່ງ ເປັນຂອງຂວັນ. ເປັນຂອງຂວັນ. ເຄ້ກບໍ່? ຂອງຫວານ ຂອງຫວານ. ຊື້ເອງກໍໄດ້ເນາະ ເຄ້ກນະ. ເອົ້າ ກໍແມ່ນຢູ່ ຊື້ເອງ ແຕ່ວ່ານ້ຳໃຈເດ້. ຊື້ຫຍັງວະ? ເອົາໃໝ່ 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 ເອົາໃໝ່. ກໍເອົາ ສົມມຸດວ່າເຈົ້າຊື້ໃຫ້ກໍເອົາ ບໍ່ວ່າບໍ່ເອົາຫັ້ນນະ. ຄິດ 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 ເງິນບໍ່? ເງິນບໍ່? ອ້າຍ ຄັນແມ່ນເຮົາຖືກເລກເທົ່າໃດກໍ? 16 ຕື້. 16 ຕື້ ເຮົາກໍປັນອ້າຍ. ຕື້ໜຶ່ງນີ້ 1,500,000 ບາດ ຕື້ໜຶ່ງ. ເຮົາປັນອ້າຍ 50 ລ້ານ. 50 ລ້ານ. ແມ່ນ. ຊິປັນໃຜອີກບັດນີ້ ຍັງບໍ່ຈັກ. ເອົ້າ ກໍອ້າຍ ແລ້ວກໍເຮົາ ແລ້ວກໍພໍ່ແມ່ເຮົາ ອ້າຍເຮົາ ແມ່ເຖົ້າ ພໍ່ເຖົ້າເຮົາ ເບິດ. ອ້າຍມາຫຼາຍຄົນເດ້. ເອົ້າ ເພິ່ນບໍ່ຮູ້ເດ້ ເພິ່ນບໍ່ຮູ້ເດ້ ເພິ່ນບໍ່ຮູ້. ໄປໃສມັນຊິບໍ່ຮູ້ ເພິ່ນກໍມາ. ເຮົາກໍບໍ່ປັນເລີຍ ເພິ່ນບໍ່ໄດ້ເວົ້າ ເພິ່ນບໍ່ໄດ້ເວົ້າ ເຮົາເວົ້າແຕ່ເຮົາສອງຄົນນີ້ ເພິ່ນບໍ່ໄດ້ເວົ້າ. ນັບໄປ ອໍ ເປັນສິບປາຍ. ແມ່ນເລີຍ. ສົມມຸດອ້າຍໄດ້ 50 ລ້ານນີ້ ປາດໂທ້ ເຂົາເຈົ້າຊິບໍ່ທົວລົງ ຈະບໍ່ແມ່ນງ່າຍບໍ່? ແມ່ນເລີຍ ເຄີຍໄດ້ ເຄ້ກກ້ອນໜຶ່ງກໍໄດ້ ເຄ້ກນຳ ເຄ້ກນຳເຈົ້າໄດ້ດອກ. ຈັກປີໄດ້ຊາດໃດຊື້ຄືເຂົາ ເລກກໍບໍ່ເຄີຍຊື້ຈັກເທື່ອ. ຕົວຊິອອກເລກຄວາຍ ໄລ່ຄວາຍແຊວຢູ່ກິນ ໄລ່ຄວາຍ ຖ້າກັນ ເຮົາກໍໄປໄລ່ ໄລ່ມັນກໍຫຼົບມາແລ້ວເນາະ ມັນກໍຢືນຢູ່ຫັ້ນເລີຍ. ເລີ່ມມືດແລ້ວພີ່ນ້ອງ. ແຕ່ກໍຍັງໄດ້ຢູ່ເດີ ແຈ້ງຢູ່. ຈາກຄົນເປັນຜີບໍ່? ບໍ່ ງາມຢູ່ໃດ໋ ຍອມຮັບເພິ່ນຢູ່. ພີ່ນ້ອງເອີຍ ໄຟລາວກໍ ໂປ້ ຍາວໆ ແຕ່ນ້ອງນ້ອຍຜູ້ດຽວກໍໄດ້ ເອົາ ໂດຍ ໃກ້ນີ້ ຮຶບ ກິນເຂົ້າແລງກັບຫຍັງເກາະ? ຊື້ໝີ່ເດ້ກິນ. ຊື້ໝີ່. ໂດຍ. ຊື້ນຳອ້າຍວ່າ ອ້າຍມີສອງຫໍ່. ໄດ້ ຖົງເທົ່າໃດ? ຫໍ່ລະ 10 ພັນ. ໄດ້ ໄດ້. ສອງຫໍ່ກໍ 20 ພັນ. ສອງຫໍ່ 20 ພັນ ມັນມີເງິນຢູ່. ຂາຍໃຫ້ ເອົາໃຫ້ເລື້ອຍເລີຍ ຂາຍແດ່ ເອົາໃຫ້ເລື້ອຍລະຂາຍບໍ່ບັດນີ້? ໄດ້. ໂອເຄ ໄປແລ້ວຈັ່ງວ່າກັນພີ່ນ້ອງ. ເຈົ້າເຂົ້າເມືອບ້ານເລີຍບໍ່? ໂດຍ. ແລ້ວຈັ່ງຊິມາສົ່ງນ້ອງເພິ່ນ ແລ້ວກໍຈັ່ງວ່າກັນພີ່ນ້ອງ. ມັນຊິຄ່ຳຊິມືດ ຕອນນີ້ກໍກຳລັງ 6 ໂມງ ກຳລັງແຍກກັບພໍ່ລາວກິນນີ້ ແລ້ວກໍ ໂດຍ ມາຄຸຍກັບນ້ອງຢູ່ທົ່ງ ທີ່ດິນໃໝ່. ຄັນວ່າຊິເມືອຖ່າຍຄລິບຢູ່ບ້ານມັນກໍບໍ່ຄັກ ລົບກວນພໍ່ເຖົ້າແມ່ເຖົ້າລາວອີກ ກໍຖ່າຍຢູ່ພີ້ແຫຼະ ເໝາະສົມແລ້ວພີ່ນ້ອງ. ຢູ່ດິນໃໝ່ ໂດຍ ຢູ່ສະຖານທີ່ ມາຄຸຍເລື່ອງລົດເລື່ອງລາງເນາະ. ເຈົ້ານີ້ແຫຼະ ຢາກໃຫ້ເຈົ້າໄດ້ລົດນັ້ນນະ ບໍ່ແມ່ນຫຍັງດອກ ກະບາບເຫັນຍ່າງຫັ້ນນະ. ໂດຍ. ອ້າຍກໍເວົ້າຢູ່ ອ້າຍເວົ້າແລ້ວນຳຄລິບ ຖ້າມີຜູ້ຊ່ອຍ ຖ້າເງິນມັນບໍ່ພໍນະ ຖ້າເງິນມັນບໍ່ພໍແລ້ວ ອ້າຍຊິຊ່ອຍນຳ. ໂດຍ. ດຳ 1,000 2,000 ບາດ ອ້າຍຊ່ອຍໄດ້. ໂດຍ. ອ້າຍຊິຊ່ອຍ ລົດອ້າຍຊື້ໄປລ່າສຸດຫັ້ນ ຊື້ໄປໃຫ້ນ້ອງເພິ່ນ ມີຜູ້ໃຫຍ່ໃຈດີເພິ່ນຊື້ໄປໃຫ້ຢູ່ພະລານ ລາຄາ 19,000 ບາດ ອ້າຍຊື້ໄປຫັ້ນນະ. ແຕ່ສົມມຸດວ່າມັນມີ 15,000 16,000 17,000 ແຫຼະ ມັນຂາດຢູ່ 1,000 2,000 ນີ້ ອ້າຍຊິຕື່ມໃຫ້ ຄືປະມານ 20 ປາຍນີ້ ເງິນເດືອນເບົາລີກໍຊິອອກ ແລ້ວກໍຊິເອົາຊ່ອຍກັນນະ ກໍຟັງເບິ່ງ ນີ້ກໍຈັ່ງວ່າກັນ. ໂດຍ. ຍັງ ເບົາລີກໍຍັງບໍ່ໄດ້ຄ່ອຍເວົ້າເລື່ອງລົດ ບໍ່ໄດ້ເນັ້ນເລື່ອງລົດປານໃດ ຊ່ວງໜຶ່ງຫັ້ນກະມີແຕ່ເຮົາພາກັນເຮັດຫ້ອງນ້ຳຫ້ອງໃນ ແລ້ວກະອັນນີ້ໄປນະ. ແຕ່ວ່າຄັນວ່າບໍ່ມີກໍຍ່າງໄປກ່ອນຄືເກົ່າແລ້ວ ເຮັດຈັ່ງໃດ? ໂດຍ. ຖ້າອ້າຍຖືກເລກ 400 500 ລ້ານ ຊິຊື້ມາໃຫ້. ອາກູ ສຳອ້າຍຖືກເລກ ເຮົາເຖົ້າກ່ອນ. ບໍ່ເຖົ້າ ເຈົ້າກໍ 55 ບໍ່ ຫຼື 16 ປີນີ້? 16. ເອົ້າ ອ້າຍພໍ້ຕອນນີ້ຄືວ່າ 15. ເອົ້າ ເກັບແຕ່ຕອນນະພຸ້ນ. 2 ເດືອນ ຄົບຮອບ 2 ເດືອນ ມື້ນີ້ພໍດີເລີຍ ຄົບພໍ້ເຈົ້ານະ. ໂດຍ. 2 ເດືອນເດ້. 2 ເດືອນ. ແມ່ນບໍ່? ແມ່ນ. ອ້າຍໄປໄລ່ເບິ່ງຄລິບມື້ຄືນນີ້ ອ້າຍພໍ້ເຈົ້າວັນທີ 7 ມື້ດຽວກັບທ້າວນິວພ້ອມ ພໍ້ທ້າວນິວສົ່ງບອກ ວັນທີ 7 ເດືອນແດງແຫຼະ. ແຕ່ມັນຜ່ານມາ 2 ສັບດາ 2 ເດືອນແລ້ວ 2 ເດືອນ ມື້ນີ້ພໍດີ ມື້ນີ້ວັນທີ 7 ແມ່ນບໍ່? ໂດຍ. ຮູ້ສຶກວ່າແມ່ນເດ້ ວັນທີ 7 ໂອເຄ 7 ມີນາ ຄົບຮອບ 2 ເດືອນ. ໂດຍ. ພໍ່ນ້ອງນ້ອຍເພິ່ນກໍໄດ້ການຊ່ວຍເຫຼືອຫຼາຍເຕີບແລ້ວໃດ໋ພີ່ນ້ອງ. ໂດຍ. ໄດ້ນ້ຳກອກສອງບໍ່ ໄດ້ຫ້ອງນ້ຳ ໄດ້ຫ້ອງນ້ຳ ໄດ້ເສົາ ໄດ້ ໂອ້ ຫຼາຍເຕີບແລ້ວ ໄດ້ເງິນໃຊ້ເງິນສອຍ ກະ ໂອ້ ໂດຍ ກໍຖືວ່າເປັນບຸນແລ້ວນີ້ກໍໄດ້. ໂດຍ. ພີ່ນ້ອງເອີຍເນາະ ຖ້າຊຸມອ້າຍບໍ່ເຂົ້າມານີ້ກໍ ຈັກນ້ອງຊິໄປໃສຕໍ່ຕອນນີ້ ຊິໄປ ມີແຜນຊິໄປຢູ່ບໍ່? ວ່າຊິໄປຮັບຈ້າງວ່າເດ້ ຖ້າອ້າຍບໍ່ມາ. ຈ້າງຢູ່ໃສ? ກະຢູ່ແຖວສະຫວັນນີ້ແຫຼະ. ຢູ່ແຖວສະຫວັນ ແຖວດົງເຫັນ. ຍັງຄິດຢາກໄປຢູ່ບໍ່ຄູ່ມື້ນີ້ກະ? ບໍ່. ຢູ່ນີ້ແຫຼະດີແລ້ວ. ມັນບໍ່ມີໃຜມັກລຳບາກດອກເນາະ ແຕ່ວ່າມັນຈຳເປັນມັນກໍຕ້ອງໄປນະ. ໂດຍ. ເຮັດຈັ່ງໃດ ຂາຍໄຂ່ມົດແດງ ຂາຍແມງແຄງນີ້ແຫຼະ ເອົາ ແລ້ວແຕ່. ໂດຍ. ແຕ່ວ່າຄ້າຂາຍຊີວິດສັດ ອ້າຍກໍບໍ່ຢາກແນະນຳອີກ. ໂດຍ. ສ່ວນໂຕອ້າຍບໍ່ເຮັດກັບສັດເດ້ ການເຮັດປວກ ເອີ ຄັກຢູ່ ມັກຢູ່ ເຮັດປວກມາຂາຍ. ສ່ວນໜ້ອຍກໍມີອັນດອກກະຈຽວເຮັດ ສ່ວນໜ້ອຍນີ້ກໍ ດອກກະຈຽວບານ. ແມ່ນເລີຍ ຝົນຕົກມານີ້ສ່ວນໜ້ອຍອອກແລ້ວນີ້. ອີກບໍ່ນານກໍຄົງຈະເຊົາ. ແມ່ນເລີຍ. ເອົາ ເວົ້າຫຼາຍໃຫ້ຍາວ ຢູ່ດີມີແຮງ ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ແລ້ວຈັ່ງວ່າກັນ ຕິດຕາມນ້ອງເພິ່ນໃນຕອນຕໍ່ໄປ ຄ່ຳມືດຕື່ນຕາ. ໂດຍ ພີ່ນ້ອງເອີຍ ໂອ້ ໄຟລຸກຍາວໆ. ໄປແລ້ວເດີພີ່ນ້ອງ ເຈີກັນ ດຽວຊິມາສົ່ງນ້ອງເພິ່ນ ບາຍບາຍເນາະ.